ອເຄ ເຮົາຊິຍັດຫົວສີໄຄ ຍັດໝູໃສ່ທາງໃນຫົວສີໄຄ ເພາະວ່າຫຼາຍບ່ອນເຮັດແລ້ວເພິ່ນຈະເອົາໝູອອກໃສ່ແບບນີ້ນະ ໄດ້ ແຕ່ວ່າມັນບໍ່ຫອມ ເພາະວ່າອັນນີ້ທາງໃນນີ້ມັນຈະຫອມກວ່າ ເພາະວ່າທາງໃນຫົວສີໄຄເຮົາຍັດໝູ ເຮົາໃສ່ຫັ້ນນະ ເຮົາກໍຈະປະມານບາດນີ້ ເອົາເຂົ້າໄປເລີຍເດ້ ແລ້ວມັນຫອມບາດນີ້ເວລາເຮົາໜຶ້ງຫັ້ນນະ ເພາະວ່າອັນນີ້ຫົວສີໄຄໂອບກັບໝູແລ້ວມັນຫອມກວ່າເດ້ ເຫັນບໍ່? ແຕ່ວ່າເຮົາເອົາໄວ້ໃສ່ທາງນອກມັນແລ້ວມັນບໍ່ຫອມ ມັນບໍ່ແຊບພໍກັນ. ຫຼາຍໆບ່ອນເຮັດ ອາດຈະເຮັດຫົວສີໄຄບໍ່ໄດ້ຕິບໍ ບາງເທື່ອກະ ອັນນີ້ເປັນອາຫານພາກເໜືອ ອາຫານຫຼວງພະບາງ ແຕ່ອັນນີ້ເປັນສະໄຕຂອງຂ້ອຍເອງ. ແຕ່ວ່າສູດເປັນຂອງຫຼວງພະບາງເຮັດ ເປັນອັນຕົ້ນຕຳລັບມັນແທ້ແມ່ນຫຼວງພະບາງ ແຕ່ອັນນີ້ມັນກໍມາເຮັດເອງ. ເວລາເຮົາໃສ່ໝູ ເຮົາຕີແບບນີ້ ແລ້ວເຮົາເອົາໝູເຂົ້ານີ້ເດ້. ແລ້ວເຮົາຈັ່ງຄ່ອຍເອົາໄປໜຶ້ງ. ຫົວສີໄຄນີ້ຫົວນ້ອຍກໍໄດ້ ແຕ່ວ່າມັນຍັດແລ້ວມັນບໍ່ງາມ ແລະອັນຫົວສີໄຄເຮົາມັນຊິບໍ່ຫຸ້ມໝູເຮົານີ້ນະ ບາງຄາວຫົວນ້ອຍ ແລ້ວເວລາເຮົາຊອຍແລ້ວ ອັນນີ້ມັນບໍ່ຫຸ້ມຈັ່ງຊີ້ແລ້ວມັນບໍ່ງາມ ຖ້າມັນຫຸ້ມແບບນີ້ມັນງາມເດ້ ເດ້ ຫົວໃຫຍ່ແລ້ວມັນງາມ ເຫັນບໍ່? ໂອເຄ ຮຽບຮ້ອຍ ເອົາໄປໜຶ້ງ ບາດນີ້ ຫົວສີໄຄ ອົ່ວຫົວສີໄຄໃສ່ໝູ ກິນກັບແຈ່ວສົ້ມແຊບໆ ເຜັດໆ. ອັນນີ້ເຫັນບໍ່ ຫົວໃຫຍ່ແລ້ວມັນງາມ.